ພໍ້ກັນມື້ນີ້ກະຢູ່ໃນສວນກ້າກາເຟເນາະພີ່ນ້ອງເນາະ ມາອັບເດດສະຖານະການຕົ້ນກ້າກາເຟນຳກັນພີ່ນ້ອງ. ໄປເບິ່ງກັນເດີ. ນີ້ກະຄືຕົ້ນກ້າກາເຟຂອງພໍ່ໃຫຍ່ແສງເນາະ ທີ່ກຳລັງດູແລຮັກສາຢູ່. ຊ່ວງນີ້ພໍ່ໃຫຍ່ແສງກໍຈະເປີດໃຫ້ຮັບແສງເຕັມທີ່ ເພາະວ່າໜຶ່ງແລ້ວກະຄືສວນນີ້ເນາະ ຕິດເຊື້ອລາ ແຕ່ວ່າສວນນີ້ກໍຕິດຄືກັນ ແຕ່ວ່າພໍ່ໃຫຍ່ແສງກໍກຳລັງຮັກສາດູແລ ແລ້ວກະເບິ່ງແຍງອະນາໄມສວນໃນທົ່ວໆໄປຫັ້ນແຫຼະ ກໍຄືຕົ້ນກ້າກາເຟ. ສ່ວນຕົ້ນກ້າກາເຟນີ້ກໍຈະເປັນສາຍພັນກາຕິມໍເດີ ແລະກະທາງນີ້ຈະເປັນໂຣເຢນຄາໂຕລາເນາະ ແລ້ວກະມີສອງສາມສາຍພັນ. ຕົ້ນໃຫຍ່ໆຫັ້ນກະກາຕິມໍຄືກັນ ພ້ອມປູກແລ້ວ ແຕ່ວ່າຄວາມຊຸ່ມຍັງບໍ່ທັນພ້ອມພີ່ນ້ອງ ກໍໄດ້ອົດໄວ້ກ່ອນ. ກະບໍ່ຄ່ອຍສົດໃສປານໃດຊ່ວງນີ້ ເພາະວ່າພໍ່ໃຫຍ່ແສງງົດຝຸ່ນໄປ 1 ເດືອນລະ ພ້ອມທີ່ຈະສູ້ແດດ ກະຫຼັງຄາກໍອາດຈະເປີດເພື່ອໃຫ້ໄດ້ຮັບແດດ. ອັນນີ້ຄືໂຣບັສຕາເນາະ ກໍເປັນອີກສາຍພັນໜຶ່ງທີ່ພໍ່ໃຫຍ່ແສງກຳລັງລອງປູກລອງຮັກສາເບິ່ງວ່າອັນໃດທີ່ຈະເປັນສາຍພັນຫຼັກຂອງພໍ່ໃຫຍ່ແສງ. ທາງນີ້ກະຄືໂຣເຢນຄາໂຕລາ ແຕ່ວ່າຕິດເຊື້ອລາໄປມື້ກ່ອນພີ່ນ້ອງເດີ ແຕ່ວ່າພໍ່ໃຫຍ່ແສງກະຮັກສາໂດຍການໃຫ້ອັນນັ້ນເນາະ ເຊື້ອລາດີ ກໍຄືໄຄໂຕເດີມາເປັນຫຼັກເລີຍ. ພໍ່ໃຫຍ່ແສງບໍ່ໄດ້ໃຫ້ຢາເຄມີ ກະຮູ້ສຶກວ່າເລີ່ມຕົ້ນຖອດດອກ ໂຕ ຖອດຍອດແລ້ວເນາະພີ່ນ້ອງເນາະ. ແຕ່ວ່າພໍ່ໃຫຍ່ແສງກໍຍັງບໍ່ທັນກ້າໃຫ້ຝຸ່ນໃຫ້ປຸຍຄືເກົ່າ ອາດຈະໂຊມໆແດ່ເລັກນ້ອຍ ແຕ່ກະຍັງພໍເບິ່ງພໍແຍງຢູ່. ຕັ້ງແຕ່ກ່ອນຕົ້ນຕາຍກໍມີຫຼາຍພີ່ນ້ອງເດ້ ແຕ່ວ່າເນື່ອງຈາກບໍ່ມີເວລາຄັດກະຢ່າມັນ ປະໄວ້ກໍພໍດີເປັນຊ່ອງວ່າງເລີຍ ໃຫ້ແດດໃຫ້ຫຍັງເຖິງ ແລ້ວກະຮັກສາເຊື້ອລາຕໍ່ໄປ. ແຕ່ທາງນີ້ນີ້ງາມແລ້ວ ເລີ່ມທີ່ຈະອອກລະ ໜຶ່ງ ສອງ ສາມ ສີ່ ຖ້າຫາກໄດ້ຫ້າຄູ່ເນາະ ຖ້າຫາກໃບໄດ້ຫ້າຄູ່ ຫາຫົກຄູ່ກັບຍອດ ພໍ່ໃຫຍ່ແສງກໍຈະເອົາອອກ ຄາດວ່າກາງເດືອນ 6 ຫາຕົ້ນເດືອນ 7 ກໍໜ້າຈະເປັນ ຖ້າໃຫ້ພໍດີແທ້ໆນີ້ ກະເບິ່ງຄວາມຊຸ່ມຂອງດິນແດ່ ແລ້ວກະໜ້າຈະເປັນວັນທີ 5 ຫາວັນທີ 15 ເດືອນ 7 ເນາະ ໜ້າຈະອອກໄດ້ແຫຼະພີ່ນ້ອງ. ໂຕນັ້ນພ້ອມທຸກມື້ ແຕ່ວ່າຄວາມຊຸ່ມຍັງບໍ່ທັນເໝາະສົມ ເນື່ອງຈາກວ່າພໍ່ໃຫຍ່ແສງເປັນປ່າບຸກເບີກໃໝ່ ແລ້ວກະບໍ່ມີຮົ່ມ. ຄົນທີ່ເຂົາເຮັດສວນເຢັນ ຫຼືວ່າສວນຮົ່ມທີ່ເຂົາບໍ່ໄດ້ປ້ຳໄມ້ໃຫຍ່ ເຂົາກະອາດຈະປູກໄດ້ແຫຼະ ແຕ່ພໍ່ໃຫຍ່ແສງກະຍັງຮັກສາໄວ້ຢູ່ ແຕ່ເຊົາໃຫ້ລະຝຸ່ນ ເພື່ອໃຫ້ຕົ້ນແຂງ ໃບແຂງ ເຖິງໃບຊິໜ້ອຍລົງແດ່ໜ້ອຍໜຶ່ງກະບໍ່ເປັນຫຍັງ ເພາະວ່າເຂົາພ້ອມທີ່ຈະອອກແດດ. ພໍ່ໃຫຍ່ແສງກະມື້ໃດວ່າງ ພໍ່ໃຫຍ່ແສງກະຈະມາເປີດຜ້າ ແລ້ວກະໃຫ້ໄດ້ຮັບແສງເຕັມທີ່ ແລ້ວກະມື້ໃດບໍ່ມີເວລາກະອາດຈະຫົດນ້ຳ ແລ້ວກະອັດໄວ້ ປະມານນັ້ນເນາະພີ່ນ້ອງເນາະ. ນີ້ກະຄືສວນກ້າຂອງພໍ່ໃຫຍ່ແສງ ພ້ອມແລ້ວທີ່ຈະໂບຍບິນພີ່ນ້ອງ ໃນພາກສ່ວນໜຶ່ງ ພາກສ່ວນໜຶ່ງກະຍັງຕ້ອງຮັກສາຢູ່ ແລະກະດຽວເດືອນໜ້າ ເດືອນ 6 ມິຖຸນາຍົນ ກະໄປຕິດຕາມກັນຢູ່ສວນວ່າພໍ່ໃຫຍ່ແສງຊິປູກຈັ່ງໃດ ແລະກະຂຸດຂຸມແບບໃດ ຮັກສາແບບໃດ. ຂໍຝາກຕິດຕາມກັນແດ່ ອາດຈະມີສຽງອັນນີ້ລົບກວນແດ່ຈາກລົດເປັນບາງເທື່ອບາງຄາວ ເພາະວ່າສວນກ້າ ແລະກະເຮືອນພໍ່ໃຫຍ່ແສງຢູ່ຕິດກັບຖະໜົນໃຫຍ່ເລີຍເນາະ. ສຳລັບຄລິບນີ້ສະບາຍດີ.